ສະບາຍດີ ມາພົບກັບບ່າວບອຍ ມືກ້ອງພາແດກ Channel. ເຊິ່ງມື້ນີ້ມີແຕ່ຕາກ້ອງຜູ້ດຽວເນາະ ເພາະວ່າບ່າວເຄນ ແລະ ບ່າວເພັດຕິດພາລະກິດ ມາຖ່າຍນຳເຮົາບໍ່ໄດ້ເນາະ. ຊິພາມາກິນໝາກມ່ວງແຊບໆ ກັບແຈ່ວປາແດກຫອມໆ ໃສ່ຜັກບົ່ວເນາະ ແບບຈັ່ງຊີ້ເລີຍແຫຼະ. ມາກິນແຊບໆ ໝາກມ່ວງນີ້ ອ້າຍເອື້ອຍນ້ອງ ມາກິນນຳກັນນີ້ ໝາກມ່ວງແຊບໆນີ້ ກັບແຈ່ວປາແດກນີ້ ແຊບ ໃສ່ຜັກບົ່ວຫອມໆ ກິນເຂົ້າໄປແລ້ວຂີ້ແຕກເບິດມື້ ພີ່ນ້ອງເນາະ. ກໍໄດ້ເວລາແລ້ວເນາະ ມາ ເຮົາເອົາໝາກໃຫຍ່ກ່ອນເລີຍ. ສຸດໃຈແລ້ວບາດນີ້ ນີ້ ໝາກໃຫຍ່ ຊິມເນາະ ນີ້ ກິນນຳກັນພີ່ນ້ອງ ແຊບ ນີ້ ພວກຜັກບົ່ວນຳ. ວ້າວ ໃໝ່ໆ ພີ່ນ້ອງ. ຍອດ ແຊບຄັກນ້ອງ. ໃຜກໍບໍ່ຢາກໄປຕ່ອຍເອົາ ຢູ່ນາເຂົາ ໜັງຫົວນີ້ ແຊບ. ວ້າວ ລົງໄວ້ ດຽວນີ້ກໍແຕ່ງເອງພີ່ນ້ອງ. ໂອ້ ແຈ່ວເປັນຕາແຊບອີ່ຫຼີເນາະທ່ານຜູ້ຊົມ. ແຈ່ວເປັນຕາແຊບເລີຍທ່ານຜູ້ຊົມ. ເຮັດແຕ່ງແອວ ແຕ່ງເອງອີກ ມ່ວງກະເອົາຫາເອງອີກ ມ່ວງກະ. ລອງວ່າ A few moments later. ໄປ ຄຳສຸດທ້າຍແລ້ວພີ່ນ້ອງເນາະ. ບອກເລີຍວ່າກິນນີ້ ມື້ນີ້ ແຄມໃຜເຈັບທ້ອງນີ້ ບໍ່ຕ້ອງໃສ່ຢາລະບາຍ ລະບາຍເລີຍນີ້ນະ. ຄຳສຸດທ້າຍບອກເລີຍພີ່ນ້ອງ ກິນໜ້ອຍເປັນຢາລະບາຍ ກິນຫຼາຍນີ້ທ້ອງບໍ່ດີ. ແລະເບິ່ງແລ້ວ ຢ່າລືມເດີ ກົດຕິດຕາມ ກົດໄລ ກົດແຊ ແລ້ວກໍຢ່າລືມກົດກະດິ່ງເດີ ເພື່ອບໍ່ພາດຄລິບໃໝ່ໆຂອງພວກເຮົາ ຂອງຊ່ອງພາແດກ Channel. ກິນຫຍັງເຮີ້ຍ ຄືເປັນຕາແຊບເຮີ້ຍ? ອ້າວ ມາໃສນີ້? ເອົາແລ້ວ ກິນບັກມ່ວງກໍບໍ່ເອີ້ນບາດນີ້. ຄືວ່າບໍ່ສະບາຍຫວາ? ບໍ່ສະບາຍເດ້ ເຮົາເປັນຄົນຖ່າຍວິດີໂອໃຫ້ໂຕຢູ່ດຽວນີ້. ອ້າວ ມາເດີທ່ານຜູ້ຊົມນີ້ນະ. ໂອ້ຍ ບັກມ່ວງກັບແຈ່ວນີ້ນະ ແຈ່ວປາແດກນີ້ນະ ແຊບອີ່ຫຼີນີ້. ໂອ້ຍ ຄັກອີ່ຫຼີນີ້ນະ. ເບິ່ງ ເອົາດູຈັກຄຳນີ້. Oh no. ຢາກເນາະ. ຫົວບັກບົວພີ່ນ້ອງ ຫົວບັກບົວ ກິນສັບດັກເລີຍ. ໂອ້ ສົ້ມແຮງອີ່ຫຼີພີ່ນ້ອງເອີຍ. ໂອ້ ຄັກເລີຍ ພໍແລ້ວ ພໍແລ້ວ ສົ້ມແຮງ.